ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທີມງານພວກເຮົາມາຢູ່ທີ່ສະພາແຫ່ງຊາດ ແລະ ມາສຳພາດປະທານສະພາແຕ່ລະແຂວງທີ່ມາເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 7 ສະພາແຫ່ງຊາດຊຸດທີ 9 ໃນຄັ້ງນີ້. ໃຫ້ກຽດໂອ້ລົມກັບທາງລາຍການຂອງພວກເຮົາໃນວັນນີ້ ທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງຜົ້ງສາລີ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ຂອບໃຈຫຼາຍທີ່ສະຫຼະເວລາມາໂອ້ລົມ. ເຈົ້າ ກໍຢາກຮຽນຖາມທ່ານວ່າ ໃນການລົງໄປພົບປະປະຊາຊົນ ໃນການເຜີຍແຜ່ມະຕິ ຫຼືວ່ານິຕິກຳ ຫຼືວ່າແຜນພັດທະນາເສດຖະກິດສັງຄົມຂອງລັດຖະບານໃນແຕ່ລະຄັ້ງນີ້ ຢາກໃຫ້ທ່ານເວົ້າໃຫ້ຟັງວ່າ ປະຊາຊົນໄດ້ໃຫ້ຄວາມສົນໃຈແນວໃດແດ່ ແລ້ວກະຈະມີຄຳຄິດເຫັນແນວໃດຕໍ່ກັບທາງສະພາປະຊາຊົນແຂວງພວກເຮົາ ເພື່ອຈະແກ້ໄຂບັນຫາທີ່ເຂົາເຈົ້າພົບພໍ້ຫັ້ນ. ເຈົ້າ. ເຈົ້າ ນັບຕັ້ງແຕ່ກອງປະຊຸມຄັ້ງປະຖົມມະລຶກຈົນຮອດກອງປະຊຸມສະໄໝສາມັນເທື່ອທີ 6 ນີ້ ເຈົ້າ. ພວກເຮົາກໍໄດ້ປະຕິບັດຕາມພະລາຊະບັນຍັດຂອບເຂດສິດ ໜ້າທີ່ຂອງສະພາປະຊາຊົນແຂວງ, ເຊິ່ງວ່າພວກເຮົາໃນຕະຫຼອດໄລຍະທີ່ວ່າເກືອບ 3 ປີມານີ້ ແລະ ພວກເຮົາໄດ້ສຸມໃສ່ໃນການລົງຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ ກອງປະຊຸມຂອງສະໄໝສາມັນ ຄັ້ງປະຖົມມະລຶກ ກອງປະຊຸມສະໄໝວິສາມັນ ແລະ ສະໄໝສາມັນ. ເຈົ້າ. ເຊິ່ງວ່າພວກເຮົາໄດ້ລົງເຄື່ອນໄຫວ ຖືວ່າການໂຄສະນາເຜີຍແຜ່ຕິດພັນກັບການຕິດຕາມກວດກາການເຄົາລົບ ແລະ ການຈັດຕັ້ງປະຕິບັດກົດໝາຍ ແລະ ລັດຖະທຳມະນູນ ຖືວ່າຢູ່ໃນທຸກຂົງເຂດວຽກງານ. ໃນຕະຫຼອດໄລຍະຖືວ່າເກືອບ 3 ປີມານີ້ ພວກເຮົາໄດ້ລົງເລິກຢູ່ໃນ ມີຢູ່ 337 ຈຸດ ແລະ ກວມຢູ່ປະມານ 369 ບ້ານ ເຊິ່ງກວມເຖິງ 60.15% ຂອງຈຳນວນບ້ານໃນທົ່ວແຂວງ. ເຊິ່ງວ່າພວກເຮົາໄດ້ລົງຈັດຕັ້ງຜັນຂະຫຍາຍເນື້ອໃນຂອງສະພາແຫ່ງຊາດ, ຂອງມະຕິຂອງສະພາປະຊາຊົນແຂວງ ແລະ ຕິດພັນເຖິງທີ່ວ່າການຕິດຕາມກວດກາການເຄົາລົບ ແລະ ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍນີ້. ເຊິ່ງວ່າຜ່ານການເຄື່ອນໄຫວຂອງພວກເຮົານີ້ ຖືວ່າກະພວກເຮົາໄດ້ຮັບການສະເໜີ ຄຳຮ້ອງຄຳສະເໜີຂອງພໍ່ແມ່ປະຊາຊົນທັງໝົດນີ້ປະມານ 1,300 ກວ່າຄຳຮ້ອງຄຳສະເໜີ. ເຈົ້າ. ຢູ່ໃນນັ້ນ ແຕ່ພວກເຮົາກໍໄດ້ມາ ສະພາປະຊາຊົນແຂວງກໍໄດ້ມາໄຈ້ແຍກວ່າອັນໃດແມ່ນໜ້າທີ່ຂອງຂັ້ນແຂວງເປັນຜູ້ແກ້, ອັນໃດແມ່ນໜ້າທີ່ຂອງສູນກາງ. ເຊິ່ງວ່າມາໄຈ້ແຍກນຳກັນແລ້ວ ລະແມ່ນຖືວ່າໃນຈຳນວນຖືວ່າ 1,000 ກວ່າຂໍ້ສະເໜີຕ່າງໆນີ້ ແມ່ນຂັ້ນສູນກາງນີ້ຕ້ອງໄດ້ຮັບຜິດຊອບຢູ່ໃນປະມານມີ 17 ຫົວຂໍ້ ແລະ ຂັ້ນແຂວງຕ້ອງໄດ້ຮັບຜິດຊອບນີ້ປະມານຢູ່ 338 ຫົວຂໍ້ ແລະ ສະເພາະຂັ້ນເມືອງຕ້ອງໄດ້ຮັບຜິດຊອບແກ້ໄຂຄຳຮ້ອງຄຳສະເໜີຂອງພໍ່ແມ່ປະຊາຊົນນີ້ ຖືວ່າປະມານ 994 ຫົວຂໍ້ນີ້. ເຈົ້າ. ແລະ ສຳລັບບັນຫາທີ່ປະຊາຊົນສະເໜີມາຫັ້ນນະທ່ານ ພໍສັງລວມໄດ້ບໍ່ວ່າ ໜຶ່ງ ສອງ ສາມ ບັນຫາ ເຈົ້າ ທີ່ເຂົາເຈົ້າພົບພໍ້ມີອີ່ຫຍັງແດ່? ເຈົ້າ. ເຈົ້າ. ປະຊາຊົນສ່ວນຫຼາຍທີ່ບັນດາຄຳຮ້ອງຄຳສະເໜີທີ່ປະຊາຊົນທີ່ວ່າຢູ່ເຂດທີ່ພວກເຮົາໄດ້ລົງຕິດຕາມກວດກາ ການຕິດຕາມການເຄື່ອນໄຫວຂອງສະມາຊິກສະພາແຫ່ງຊາດ ຂອງສະມາຊິກສະພາປະຊາຊົນຂອງແຂວງນີ້ ຕົ້ນໂຕແມ່ນເຂົາສະເໜີມານີ້ ກ່ຽວກັບບັນຫາການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ກ່ຽວກັບບັນຫາການແກ້ໄຂການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢູ່ຊົນນະບົດນີ້ ໂດຍສະເພາະແມ່ນບັນດາສິ່ງເອື້ອອຳນວຍຄວາມສະດວກ ກ່ຽວກັບບັນຫາເສັ້ນທາງຄົມມະນາຄົມໄປສູ່ການຜະລິດ ແລະ ໄປຫາຕະຫຼາດ ຢູ່ໃນເຂດຕົວເມືອງຢູ່ແຂວງ, ບັນຫາເລື່ອງບັນຫາໄຟຟ້າ, ເຈົ້າ ບັນຫາພື້ນທີ່ການປູກການລ້ຽງ, ການຈັດສັນອາຊີບຄົງທີ່ ແລະ ການຈັດສັນພູມລຳເນົາໃຫ້ແກ່ປະຊາຊົນ. ອັນນີ້ ແລະ ກໍພ້ອມກັນນັ້ນກໍຖືວ່າບັນດາວຽກງານທີ່ພົວພັນເຖິງບັນຫາການມາດຖານການສ້າງບ້ານທຸກຄອບຄົວທຸກ ຫຼືວ່າການສ້າງໃຫ້ເມືອງພົ້ນທຸກນີ້ ເຂົາເຈົ້າກໍ ໂຕນີ້ແຫຼະເປັນບັນຫາສຳຄັນທີ່ປະຊາຊົນເຂົາເຈົ້າມີຄວາມສົນໃຈ ໄດ້ມີການສະເໜີຕໍ່ສະມາຊິກສະພານີ້. ເຈົ້າ. ນອກຈາກນັ້ນກໍຖືວ່າຍັງບັນຫາເລື່ອງການຂາດເຂີນ, ບັນຫາຄູ, ບັນຫາແພດໝໍຕ່າງໆ ແລະ ກໍການປະຕິບັດນະໂຍບາຍຕໍ່ແພດອາສາສະໝັກ, ຄູອາສາສະໝັກ. ໂຕນີ້ແມ່ນເປັນບັນຫາທີ່ປະຊາຊົນໄດ້ມີຂໍ້ສະເໜີ, ມີຂໍ້ຄິດເຫັນ ແລະ ກໍຄຳຮ້ອງຄຳສະເໜີຫຼາຍກວ່າໝົດແມ່ນຈຸນີ້. ເຈົ້າ. ຕໍ່ກັບຄຳສະເໜີຂອງປະຊາຊົນທີ່ທ່ານນາຍົກຂຶ້ນມາໃນແຕ່ລະຂົງເຂດ ວັດທະນະທຳສັງຄົມ, ການສຶກສາ, ສາທາລະນະສຸກຕ່າງໆນີ້ ແລ້ວພວກເຮົາໄດ້ມີການສັງລວມ ແລະ ມີການແກ້ໄຂຈຸດສຸມແນວໃດ ເພື່ອວ່າຈະໃຫ້ບັນຫາແຕ່ລະບັນຫານີ້ ແມ່ນຢູ່ວ່າປີນີ້ມີ 1,000 ກວ່າຂໍ້ສະເໜີ ແລ້ວປີໜ້າພວກເຮົາຊິໃຫ້ມັນຫຼຸດລົງຄືຈັ່ງໃດແດ່ ໃນການແກ້ໄຂບັນຫາຕ່າງໆນີ້ ໂດຍສະເພາະແມ່ນບັນຫາ ເວົ້າເລື່ອງມັນຜົນກະທົບໂດຍກົງ ກໍຄືບັນຫາປາກທ້ອງຂອງປະຊາຊົນໃນປັດຈຸບັນນີ້. ເຈົ້າ. ແມ່ນແຫຼະ. ຜ່ານຈາກການສະເໜີຂອງປະຊາຊົນນີ້ ຖືວ່າສະພາປະຊາຊົນແຂວງກໍໄດ້ມີການຈັດກອງປະຊຸມ ພາຍຫຼັງທີ່ວ່າພວກເຮົາໄດ້ສຳເລັດການພົບປະ ການຜັນຂະຫຍາຍເນື້ອໃນມະຕິກອງປະຊຸມຂອງແຕ່ລະຄັ້ງຫັ້ນ. ຫຼັງຈາກນັ້ນກໍພວກເຮົາກໍໄດ້ເອົາມາສັງລວມບັນດາບັນຫາຕ່າງໆ ແລ້ວກໍມາໄຈ້ແຍກບັນດາບັນຫາ ອັນໃດແມ່ນຖືວ່າແມ່ນຄວາມຮັບຜິດຊອບໂດຍກົງຂອງປະຊາຊົນ, ອັນໃດແມ່ນເປັນຄວາມຮັບຜິດຊອບຂອງຂັ້ນເມືອງ, ຂັ້ນແຂວງ, ຂັ້ນສູນກາງ. ມາໄຈ້ແຍກແນວນັ້ນແລ້ວ ຖືວ່າບັນຫາທີ່ເປັນອັນລັກສະນະຮີບດ່ວນ ບັນຫາເຄັ່ງຮ້ອນຕ່າງໆນີ້ ພວກເຮົາສັງລວມແລ້ວສົ່ງໃຫ້ບັນດາຂະແໜງການກ່ຽວຂ້ອງຫັ້ນ. ຂະແໜງການກ່ຽວຂ້ອງຕ້ອງໄດ້ມາສຶກສາຄົ້ນຄວ້າກ່ຽວກັບຄຳຮ້ອງຄຳສະເໜີຂອງພໍ່ແມ່ປະຊາຊົນນີ້ ແລ້ວກໍເຂົາເຈົ້າພ້ອມກັນໄປແກ້ໄຂຕາມພາລະບົດບາດຂອບເຂດສິດໜ້າທີ່ຂອງແຕ່ລະພາກສ່ວນ. ໂຍທານີ້ແມ່ນຮັບຜິດຊອບອີ່ຫຍັງເດ້? ປະຊາຊົນທີ່ມີຫາງສຽງ ມີຂໍ້ສະເໜີຕ່າງໆ ການຄ້າເດ້ ກະສິກຳເດ້ ແມ່ນພວກເຮົາໄດ້ໄຈ້ແຍກບັນດາຫົວຂໍ້ຕ່າງໆ ແລະ ສົ່ງໃຫ້ແຕ່ລະພາກສ່ວນນີ້ ຖືວ່າໃຫ້ເຂົາເຈົ້າໄປແກ້. ຫຼັງຈາກແກ້ແລ້ວ ພວກເຮົາໄດ້ກຳນົດເວລາໃຫ້ອັນນະ ບັນດາພະແນກການທີ່ຈະໄປແກ້ຫັ້ນ ຖືວ່າໃຫ້ສົ່ງຜົນຂອງການແກ້ໄຂບັນດາຂໍ້ສະເໜີ ຄຳຮ້ອງຄຳສະເໜີຂອງພໍ່ແມ່ນີ້ ຕ້ອງໄດ້ລາຍງານມາຫາຄະນະປະຈຳສະພາ. ແລະ ພວກເຮົາກໍໄດ້ເວລາໄປເທື່ອທີສອງ ກໍພວກເຮົາກໍຕ້ອງໄດ້ໄປຊີ້ແຈງອະທິບາຍວ່າ ບັນຫາໂຕນີ້ປະຊາຊົນໄດ້ສະເໜີແບບນີ້ ພວກເຮົາໄດ້ນຳໄປຄົ້ນຄວ້າພິຈາລະນາ ສົ່ງໃຫ້ແຕ່ລະພາກສ່ວນນີ້ໄປຄົ້ນໄປແກ້ໄຂ ແລະ ມາຮອດປັດຈຸບັນນີ້ເພິ່ນໄດ້ມີການແກ້ໄຂແບບນີ້ແບບນັ້ນ ແລະ ພວກເຮົາກໍໄປສືບຕໍ່ໄປຊີ້ແຈງອະທິບາຍໃຫ້ແກ່ປະຊາຊົນບັນດາເຜົ່າ ກໍຄືບັນດາຜູ້ມີສິດເລືອກຕັ້ງຢູ່ໃນ ແລະ ເມື່ອເວລາເຮົາໄປອະທິບາຍຊີ້ແຈງແລ້ວຊີ້ນະ ປະຊາຊົນກໍຈະມີຄວາມເພິ່ງພໍໃຈບໍ່ຕໍ່ກັບການແກ້ໄຂບັນຫາຂອງພວກເຮົາ? ເຈົ້າ ຜ່ານການຄືວ່າພວກເຮົາໄດ້ສຶກສາອົບຮົມ ແລະ ຜ່ານການທີ່ວ່າພວກເຮົາໄດ້ເຮັດຫຼາຍບັນຫາ ຈາກການສະເໜີ ຈາກການແກ້ໄຂດັ່ງກ່າວນີ້ ກໍຖືວ່າເຮັດໃຫ້ຄວາມເຂົ້າໃຈຂອງປະຊາຊົນ ກໍຖືວ່າເຂົາສາມາດຮັບຮູ້ໄດ້ແນວທາງນະໂຍບາຍຂອງພັກລັດ ແລະ ກໍແມ່ນບັນດາກົດໝາຍທີ່ກ່ຽວຂ້ອງໃນເງື່ອນໄຂໃນແຕ່ລະໄລຍະຫັ້ນ ກໍປະຊາຊົນກໍຖືວ່າມີຄວາມອຸ່ນອຽນທຸ່ນທ່ຽງ ໂດຍສະເພາະແມ່ນບັນຫາເລື່ອງການຈັດສັນພື້ນທີ່ການຜະລິດ ບໍ່ມີຄວາມ ຜ່ານມານີ້ມີຄວາມຫຍຸ້ງຍາກ ແຕ່ວ່າພວກເຮົາຢູ່ໃນເງື່ອນໄຂທີ່ວ່າຍັງຂາດເຂີນນີ້ແມ່ນຍ້ອນບັນຫາຫຍັງ? ການກໍ່ສ້າງເສັ້ນທາງທີ່ວ່າບໍ່ທັນໄປຮອດໄປເຖິງນີ້ແມ່ນຍ້ອນແນວໃດ? ແລະ ພວກເຮົາໄປຊີ້ແຈງອະທິບາຍ ແລ້ວກໍເຮັດໃຫ້ປະຊາຊົນກໍຖືວ່າມີຄວາມຮູ້ສຶກ ມີຄວາມຮັບຮູ້ເຂົ້າໃຈຄວາມຫຍຸ້ງຍາກ ຄວາມຈຳເປັນຂອງແຕ່ລະໄລຍະຂອງການນຳພາຂອງພັກຂອງລັດເຮົານີ້. ເຈົ້າ ແລະ ຜ່ານການມາເປັນຜູ້ແທນນັ່ງໃນສະພາ ຟັງບັນດາຄະນະລັດຖະບານທີ່ເພິ່ນໄດ້ມີການບົດລາຍງານຕ່າງໆຫັ້ນ ໃນນາມທີ່ເຮົາເປັນຕົວແທນຂອງປະຊາຊົນ ເປັນຜູ້ແທນມານັ່ງໃນສະພານີ້ ເຈົ້າ ທ່ານມີຄວາມຄິດເຫັນແນວໃດຕໍ່ກັບບົດລາຍງານຂອງສະພາ ຂອງຄະນະລັດຖະບານ? ເຈົ້າ ຜ່ານການຟັງເບິ່ງ ຖືວ່າບັນດາຫົວຂໍ້ທີ່ຈະນຳເຂົ້າຢູ່ໃນກອງປະຊຸມສະໄໝສາມັນແຕ່ລະເທື່ອ ກໍຄືໃນຊຸດນີ້ ກໍສະໄໝສາມັນເທື່ອທີ 7 ນີ້ ກໍພວກເຮົາໃນຖານະເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍເຫັນໄດ້ວ່າລັດຖະບານກໍໄດ້ມີຄວາມພະຍາຍາມ ເຖິງວ່າສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງພວກເຮົາແນວໃດ ຢູ່ໃນເງື່ອນໄຂທີ່ວ່າມີເງິນເຟີ້ ລະດັບເງິນເຟີ້ເພີ່ມຂຶ້ນ ອັດຕາແລກປ່ຽນ ຄ່າຄອງຊີບ ແຕ່ວ່າລັດຖະບານກໍຖືວ່າໄດ້ມີຄວາມພະຍາຍາມ. ສຳຄັນທີ່ສຸດກໍແມ່ນຖືວ່າໄດ້ມີຄວາມເອົາໃຈໃສ່ໃນການຄົ້ນຄວ້າປະຕິບັດນະໂຍບາຍໃຫ້ແກ່ພະນັກງານລັດຖະກອນນີ້ ກໍຖືວ່າມີຫຼາຍອັນ ແລະ ພ້ອມດຽວກັນນັ້ນ ກໍຖືວ່າເຖິງວ່າມີຄວາມຫຍຸ້ງຍາກຢ່າງໃດກໍຕາມ ມາເບິ່ງໃນແງ່ຂອງການພັດທະນາເສດຖະກິດສັງຄົມ ຄືວ່າມີການເຕີບໂຕ ຖືວ່າຢູ່ໃນລະດັບທີ່ມີທ່າອ່ຽງທີ່ດີຂຶ້ນໃນຕະຫຼອດໄລຍະທີ່ວ່າຜ່ານການອັນນັ້ນ. ສະນັ້ນ ພວກເຮົາສັງລວມໄດ້ວ່າ ສະມາຊິກສະພາພວກເຮົາກໍສາມາດເຫັນໄດ້ວ່າ ກໍເຖິງວ່າສະພາບມີຄວາມຫຍຸ້ງຍາກປານໃດກໍຕາມ ລັດຖະບານກໍໄດ້ມີຄວາມຕັດສິນໃຈ ແລະ ມີຄວາມພະຍາຍາມ ຖືວ່າພາປະເທດຊາດຂອງພວກເຮົານີ້ ຖືວ່າໄປສູ່ຈຸດໝາຍທີ່ພັກລັດຖະບານໄດ້ກຳນົດໄວ້ຫັ້ນ. ເຈົ້າ ກໍຖືວ່າເປັນອີກວຽກງານໜຶ່ງທີ່ທາງຄະນະລັດຖະບານຕ້ອງໄດ້ສຸມໃສ່ຢ່າງ ເຈົ້າ ຈິງຈັງ ເຈົ້າ ເພາະວ່າຕັ້ງແຕ່ສະພາຊຸດກ່ອນນີ້ ກັບບັນຫາເລື່ອງອັດຕາເງິນເຟີ້ ກີບອ່ອນຄ່ານີ້ ກໍຍັງຖືວ່າຍັງເປັນບັນຫາທີ່ ເຈົ້າ ຕ້ອງໄດ້ມານຳສະເໜີໃນສະພານີ້ຕະຫຼອດເວລານະ. ດັ່ງນັ້ນ ຢູ່ໃນແຂວງຂອງທ່ານເດ ເພື່ອເຮັດໃຫ້ການຄຸ້ມຄອງລັດ ຄຸ້ມຄອງສັງຄົມໃຫ້ມີປະສິດທິຜົນນີ້ນະ ທຸກພາກສ່ວນຄວນເອົາໃຈໃສ່ບັນຫາໃດຕື່ມອີກ ເພື່ອເປັນການຍົກລະດັບໂຕນີ້ຕື່ມ? ເຈົ້າ ໃນການຄຸ້ມຄອງລັດ ຄຸ້ມຄອງສັງຄົມ ຖືວ່າໃຫ້ມີປະສິດທິຜົນສູງນີ້ ກ່ອນອື່ນໝົດແລ້ວແມ່ນຖືວ່າພວກເຮົາຕ້ອງໄດ້ນຳເອົາເນື້ອໃນຂອງກົດໝາຍ ບັນດານິຕິກຳ ເພື່ອສືບຕໍ່ລົງຜັນຂະຫຍາຍໃຫ້ປະຊາຊົນນີ້ຖືວ່າຮັບຮູ້ເຂົ້າໃຈຢ່າງທົ່ວເຖິງ ໃຫ້ເຂົາເຈົ້າສາມາດເປັນເຈົ້າການ ແມ່ນເຈົ້າການໃນການພັດທະນາ ແລະ ໃຫ້ເຂົາເຈົ້າສາມາດຮັບຮູ້ໄດ້ວ່າສະພາບເງື່ອນໄຂຄວາມເປັນຈິງຂອງພວກເຮົາໃນປະເທດຂອງພວກເຮົານີ້ ຖືວ່າແມ່ນມາຈາກໃສ ແລະ ເປັນແນວໃດນະ. ເພ ພາະວ່າບາງກະແສເຂົາກໍແມ່ນຖືວ່າ ຍ້ອນການນຳພາຂອງເຮົານີ້ເປັນແນວນີ້ ການບໍລິຫານລັດຂອງພວກເຮົາບໍ່ເຂັ້ມແຂງບໍ ອັນນີ້ອັນນັ້ນ. ສະນັ້ນແມ່ນຈາກຈຸດນີ້ແມ່ນພວກເຮົາຖືວ່າໄດ້ນຳເອົາບັນດາເນື້ອໃນຂອງກົດໝາຍ ບັນດານິຕິກຳທີ່ລັດຖະບານໄດ້ປະກາດໃຊ້ນີ້ ສືບຕໍ່ໄປສຶກສາອົບຮົມ ປຸກຈິດສຳນຶກໃຫ້ປະຊາຊົນນີ້ຖືວ່າຮັບຮູ້ເຂົ້າໃຈຄວາມຫຍຸ້ງຍາກ ຄວາມຈຳເປັນໃນເງື່ອນໄຂຂອງປະເທດພວກເຮົານີ້. ແລະ ພວກເຮົານີ້ຫຼັງຈາກທີ່ວ່າສຳເລັດກອງປະຊຸມອັນນີ້ ກໍຖືວ່ານຳເອົາເນື້ອໃນຈິດໃຈທີ່ໄດ້ຮັບຮອງຢູ່ໃນມະຕິຂອງກອງປະຊຸມສະພາໃນຊຸດນີ້ ເພື່ອສືບຕໍ່ໄປໂຄສະນາເຜີຍແຜ່ ແລ້ວກໍທັງປຸກລະດົມໃຫ້ປະຊາຊົນນີ້ ຖືວ່າໃຫ້ຮັບຮູ້ເຂົ້າໃຈຕົວກັບບັນດາບັນຫານີ້. ແລະ ພ້ອມດຽວກັນນັ້ນກໍແມ່ນຖືວ່າທາງໜຶ່ງ ໃນສະພາບເງື່ອນໄຂຂອງປະເທດພວກເຮົາຍັງເປັນອັນນີ້ຫັ້ນນະ ພວກເຮົາຕ້ອງໄດ້ ທຸກຄົນຕ້ອງໄດ້ເປັນເຈົ້າການໃນການປຸກລະດົມທຸກພາກສ່ວນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ ບໍ່ຕາມທ່າແຮງເງື່ອນໄຂຄວາມອາດສາມາດບົ່ມຊ້ອນຂອງແຕ່ລະທ້ອງຖິ່ນຫັ້ນແຫຼະ. ໂດຍສະເພາະກໍແມ່ນຜົ້ງສາລີນີ້ແມ່ນຖືວ່າເລັງໃສ່ເບິ່ງບັນຫາເລື່ອງການປູກການລ້ຽງ ເພາະວ່າການປູກການລ້ຽງນີ້ພວກເຮົາຖືວ່າມີທ່າແຮງຕະຫຼາດໃຫຍ່ທີ່ຮັບຮອງກໍແມ່ນ ສປ ຈີນ ຢູ່ແລ້ວ. ສະນັ້ນນີ້ຖືວ່າພວກເຮົາສືບຕໍ່ປຸກລະດົມໃຫ້ປະຊາຊົນນີ້ຖືວ່າຊຸກຍູ້ໃຫ້ເຂົາເຈົ້າມີການປູກການລ້ຽງໃຫ້ມີຫຼາຍຂຶ້ນ ເພື່ອທົດແທນການນຳເຂົ້າເດ້ ແລ້ວກໍເພື່ອສ້າງລາຍໄດ້ໃຫ້ແກ່ຄອບຄົວ ເພື່ອພັດທະນາບ້ານຊ່ອງຂອງຕົວເອງ ຖືວ່າໃຫ້ມັນຕາມແນວທາງຂອງພາກລັດທີ່ໄດ້ກຳນົດໄວ້ຫັ້ນ. ເຈົ້າ ກໍຕ້ອງຂໍຂອບໃຈທ່ານຫຼາຍໆ ທີ່ສະຫຼະເວລາມາໂອ້ລົມກັບທາງລາຍການພວກເຮົາ ກໍໄດ້ໃຫ້ຄວາມກະຈ່າງແຈ້ງສຳລັບການພັດທະນາເສດຖະກິດສັງຄົມ ໂດຍສະເພາະແມ່ນການແກ້ໄຂບັນຫາທີ່ມັນເກີດຂຶ້ນຢູ່ພາຍໃນແຂວງ ກໍຖືວ່າເປັນອີກແຂວງໜຶ່ງທີ່ມີທ່າແຮງໃນການປູກການລ້ຽງ ໂດຍສະເພາະແມ່ນການປູກຊາເນາະທ່ານເນາະ. ເຈົ້າ ທັງໝົດນີ້ເປັນການນຳສະເໜີໃນລາຍການຄົ້ນຫາມາເລົ່າ ເວລາມື້ນີ້ໝົດແລ້ວ. ຂ້າພະເຈົ້າ ແລະ ແຂກຮັບເຊີນ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.